ຕອງນີ້. ພໍລະ ມີແຕ່ວ່າເຈົ້າໄປດັງໄຟຂ້ອຍເດີ. ແມ່ມັນເອີຍ. ເບິ່ງລູກແມ່ມັນເປັນຫຍັງຫັ້ນນະ. ເປັນອີ່ຫຍັງລູກ? ພໍ່ມຶງເອີຍ ມາເບິ່ງລູກແດ່ໄວນີ້ ລູກເປັນຫຍັງນີ້ນະ? ມາເບິ່ງກ່ອນໄວ ຂ້ອຍຊິໄປຊື້ຢາໃຫ້ລູກ. ຖ້າເບິ່ງເດີລູກເດີ ດຽວແມ່ມາເດີ ແມ່ໄປຊື້ຢາກ່ອນເດີ. ພວກເຈົ້າຮູ້ບໍ່ວ່າ ເວລາເຮົາເຈັບເປັນ ເຮົາບໍ່ສະບາຍ ພຽງແຕ່ເຮົາຖືປຶ້ມສຳມະໂນຄົວນີ້ໄປຢັ້ງຢືນຕາມສຸກສາລາ, ໂຮງໝໍເມືອງ, ໂຮງໝໍແຂວງ, ເວົ້າລວມແລ້ວໂຮງໝໍຂອງລັດ, ເຮົາກໍຈະໄດ້ຈ່າຍຄ່າປິ່ນປົວສູງສຸດບໍ່ເກີນ 30,000 ກີບຕໍ່ຄັ້ງ. ຫາຍກັງວົນ, ຈ່າຍໜ້ອຍ, ພຽງແຕ່ຖືປຶ້ມສຳມະໂນຄົວທຸກຄັ້ງໄປໂຮງໝໍໃນເວລາເຈັບເປັນ. ພໍ່ມຶງ ພໍ່ມຶງຢູ່ໃສ? ໃກ້ໆ ຢູ່ ເຮັດຫຍັງ? ມາສົ່ງສຳມະໂນຄົວຊ່ວຍຂ້ອຍໜ່ອຍໄວ. ເຈົ້າເປັນຫຍັງ? ໄປ ພາລູກໄປໂຮງໝໍ. ໄປໆ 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 ໄປໆ. ກອງທຶນປະກັນສຸຂະພາບແຫ່ງຊາດ ໃຜໆກໍໃຊ້ໄດ້, ພຽງແຕ່ທ່ານຖືປຶ້ມສຳມະໂນຄົວເຂົ້າມາທີ່ສຸກສາລາ, ໂຮງໝໍເມືອງ ຫຼື ໂຮງໝໍແຂວງ. ສຳລັບສຸກສາລາ, ທ່ານຈະຕ້ອງໄດ້ຈ່າຍ 5,000 ກີບຕໍ່ຄັ້ງ, ໂຮງໝໍເມືອງ 10,000 ກີບຕໍ່ຄັ້ງ ແລະ ໂຮງໝໍແຂວງ 15,000 ກີບຕໍ່ຄັ້ງ. ໃນກໍລະນີທີ່ທ່ານໄດ້ນອນປິ່ນປົວຢູ່ໂຮງໝໍເມືອງ ຫຼື ໂຮງໝໍແຂວງ, ທ່ານຈະຕ້ອງໄດ້ຈ່າຍເພີ່ມໃຫ້ຄົບ 30,000 ກີບຕໍ່ຄັ້ງ, ແລ້ວທ່ານຈະບໍ່ໄດ້ຈ່າຍຄ່າປິ່ນປົວໃດໆຕື່ມອີກ. ກອງທຶນປະກັນສຸຂະພາບແຫ່ງຊາດ, ເວລາບໍ່ສະບາຍຈະຊ່ວຍໃຫ້ທ່ານຈ່າຍໜ້ອຍລົງ. ພິເສດສຳລັບນັກບວດ, ແມ່ຍິງຖືພາ, ເດັກນ້ອຍອາຍຸຕ່ຳກວ່າ 5 ປີ ແລະ ປະຊາຊົນຜູ້ທຸກຍາກ ແມ່ນປິ່ນປົວຟຣີ, ບໍ່ໄດ້ເສຍເງິນສົມທົບຫຍັງ. ຫາຍກັງວົນ, ຈ່າຍໜ້ອຍ, ພຽງແຕ່ຖືປຶ້ມສຳມະໂນຄົວໄປໂຮງໝໍໃນເວລາເຈັບເປັນ. ສອບຖາມຂໍ້ມູນເພີ່ມເຕີມ, ໂທ 1509. ບໍ່ເສຍຄ່າບໍລິການທຸກເຄືອຂ່າຍ.